ເອື້ອຍ ນ້ອງຂໍເງິນແດ່. ອ້າວ ເອື້ອຍມາແຕ່ໃສ? ເອື້ອຍມາແຕ່ບ້ານຜົ້ງສາລີນະ ແຕ່ຕອນນີ້ເອື້ອຍຫິວເຂົ້າຫຼາຍ ເອື້ອຍຂໍເງິນແດ່ເນາະ. ທຸກຄົນເກີດມາຕ້ອງຮູ້ຈັກທຳມາຫາກິນ. ຢ່າອາຍທຳກິນ, ຢ່າໝິ່ນເງິນນ້ອຍ, ຢ່າຄອຍວາດສະໜາ. ຄຳນີ້ຍັງໃຊ້ໄດ້ກັບທຸກຄົນມາໂດຍຕະຫຼອດ. ເຮັດດີຍ່ອມໄດ້ດີ, ແຕ່ຖ້າເຮັດຜິດທີ່, ຄວາມດີກໍບໍ່ປາກົດ. ທຸກອາຊີບລ້ວນແລ້ວແຕ່ເປັນອາຊີບທີ່ດີ ແລະ ບໍ່ມີຄຳວ່າບໍ່ມີກິນ ຖ້າທຸກຄົນຮູ້ຈັກຄຳວ່າດຸໝັ່ນ. ເຫດການແບບນີ້ນັບມື້ນັບເພີ່ມທະວີຂຶ້ນ, ເນື່ອງຈາກກຸ່ມຄົນຂໍທານໄດ້ນຳພາກັນມາຂໍເງິນນັກທ່ອງທ່ຽວ ແລະ ຜູ້ຄົນຕາມທີ່ສາທາລະນະ. ບາງຄົນກໍໃຫ້ຍ້ອນຄວາມອີ່ຕົນສົງສານ, ແຕ່ບາງຄົນກໍຖືກດູຖູກດ້ວຍສາຍຕາ ແລະ ກິລິຍາທ່າທາງຕ່າງໆ. ກຸ່ມຄົນເຫຼົ່ານີ້ຕ້ອງຖືກໃຫ້ການແນະນຳ ແລະ ປຶກສາເບິ່ງແຍງຈາກພາກສ່ວນທີ່ກ່ຽວຂ້ອງ. ທຸກຈົນແທ້ ຫຼື ພຽງແຕ່ຂີ້ຄ້ານທຳມາຫາກິນ?